ໂອ້ ລົດຕິດຫຼາຍທຸກຄົນເອີຍ ຕອນແລງມາທາງເບື້ອງນັ້ນພຸ້ນຕິດຫຼາຍນະ ຊິຖ່າຍໄປໃຫ້ທຸກທ່ານໄດ້ເບິ່ງເນາະ. ເບື້ອງອອກທາງໃນເມືອງມາພຸ້ນນະຫຼາຍ ໂອ້ ທາງນັ້ນມາຫຼາຍຫຼາຍ. ເມື່ອກີ້ເຮົາມາດົນເຕີບຈຶ່ງມາຮອດແຖວນີ້ນະ. ແຕ່ເບິ່ງເບື້ອງນັ້ນນະຕິດຍາວເລີຍ ເຫັນບໍ່ທຸກຄົນ ນີ້ ຍາວຢຽດແບບນັ້ນເລີຍເດ້. ແຕ່ລະມື້ນີ້ຕິດແບບນັ້ນແຫຼະ ມື້ໃດເຮັດເຂົ້າວຽກເຂົ້າການນັ້ນນະ ຕິດຍາວເລີຍ. ໂອ້ ແຕ່ທາງໃນເມືອງພຸ້ນມາແຫຼະ. ຄັນລົດຈັກແບບນີ້ນີ້ບໍ່ຕິດປານໃດ ລົດຈັກນະ ຖ້າລົດໃຫຍ່ນີ້ຕ້ອງໄດ້ຕໍ່ກົ້ນແບບນັ້ນເບື້ອງນັ້ນ. ຕອນເຊົ້າເບື້ອງນີ້ແຕ່ວ່າບໍ່ຫຼາຍປານໃດຕອນເຊົ້ານະ ມີແຕ່ຕອນແລງມັນຫຼາຍ ເບື້ອງນັ້ນຂາອອກ. ລົດຕິດຍາມແລງວຽງຈັນບ້ານເຮົາ. ວ້າ ຫຼາຍເນາະ ໃນເບື້ອງນັ້ນ. ອັນນີ້ຍັງຢາກອັນນັ້ນລະ ຫ້ວຍໆໜຶ່ງລະອັນນີ້. ຖ້າເປັນຕອນເລີກອັນນັ້ນນະ ຕອນປະມານ 4 ໂມງປາຍ 5 ນັ້ນນະ ຕອນນີ້ປະມານ 5 ໂມງປາຍລະ 4 ໂມງປາຍຫາ 5 ໂມງຫັ້ນຫຼາຍ. ວຽງຈັນ 2026. ອັນນີ້ເປັນບັນຍາກາດຍາມແລງທຸກຄົນເນາະ. ໂອ້ ເຂົາຕະຫຼາດໃນ ເຂົາເຈົ້າໄປຊື້ແນວກິນຫຼາຍເວີຍ. ຕະຫຼາດກົກໂພຕົວນີ້. ອັນນີ້ເປັນບັນຍາກາດຍາມແລງຂອງມື້ວັນທີ 23 ເນາະ 23 ເດືອນ 2 2026. ອັນນີ້ຍັງເວັດລະ ອັນນີ້ ເມື່ອກີ້ນີ້ຕອນ 4 ໂມງມັນຍາວເດ້ ແຖວນີ້ກໍໄດ້. ເອົາ ປະມານນີ້ທຸກຄົນ ຖ່າຍລົດຕິດໃຫ້ເບິ່ງ ໄດ້ 2-3 ນາທີເນາະ. ແມ່ນບົນສະໂບກສະໜາມບິນມາ ເຮົາໄປສົ່ງແຂກເດ້ ເຮົາກໍທ່ຽວຢູ່ຕະຫຼອດ ມັນກໍເລີຍເຫັນ. ອໍ ທິໂທ ຍາວເຂົ້າໄປໃນເມືອງ ມັນບໍ່ຕິດເທົ່ານັ້ນ. ໂອ້ ຟ້າມືດຝົນມາພຸ້ນ ພຸ້ນ. ໂອ້ໂທ ມືດມາແລ້ວນີ້ ກ້ອນເມກ ພາຍຸຝົນເຂົ້າວຽງຈັນໃນຍາມແລງ. ລົມມາ ອໍ ລົມຂະໜາດເລີຍ. ພາຍຸຝົນ ພາຍຸຝົນ ລົມບັກແຮງໆເນາະ ລົມຕົ້ນໄມ້. ຖ່າຍວິວ ຖ່າຍວິວ ຖ່າຍພາຍຸຝົນ. ແມ່ນຫຍັງ? ຖ່າຍພາຍຸຝົນລົມ. ເບິ່ງ.